ກາບສະບາຍດີເນາະ ຖືວ່າມື້ນີ້ບ່າວສົງກະໄດ້ຕິດຕໍ່ຫາພໍ່ຂອງລູກທີ່ຫ່າງຈາກລູກໄປ 3 ປີເນາະ ຖືວ່າຕອນນີ້ລູກສາວກະປະມານ 11 ປີເນາະ ພໍ່ກະຄືວ່າພໍ່ໄດ້ໂອນເງິນມາໃຫ້ລູກສາວເນາະ ວ່າເອົາເງິນໃຫ້ລູກສາວແດ່ເດີ ຝາກແດ່ ຢາກໄປຫາລູກຢູ່ ແຕ່ມາບໍ່ໄດ້ ຄິດຮອດເນາະ ປະມານນັ້ນເນາະ. ແຕ່ວ່າເພິ່ນຝາກມາໃຫ້ຈັກຊິແມ່ນຈັກພັນເນາະ ໜຶ່ງ ສອງ ສາມ ສີ່ 500,000 ເນາະ 500,000 ແຕ່ວ່າລູກສາວຍັງບໍ່ທັນຮູ້ຈັກໃດ ແລ້ວກະພໍ່ຍັງຢາກຂໍເຟສຂໍລາຍນຳລູກສາວຢູ່ເນາະ ໄປເບິ່ງວ່າຊິແມ່ນໃຜເນາະ ຫ່າງຈາກລູກມາ 7-8 ປີແລ້ວໃດ. ໄປ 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 ວ່າເຮົາຊິພາໄປເບິ່ງເນາະ ວ່າມັນແມ່ນຜູ້ໃດ. ແມ່ເຖົ້າ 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 ນ້ອງນິຢູ່ບໍ່? ເອີ ຫ້ວຍ ມາເອົາເງິນ ມາເອົາເງິນ ເອົາບໍ່ເງິນນີ້? ຫ້ວຍ ລຸກມາໄດ້ ລຸກມາໄດ້ນີ້ ມາເອົາເງິນ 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 ປານຍັງບໍ່ທັນລຸກຊ້ຳ ຕາຍ. ບຸກ ບອກມັນລຸກມາແດ່ເວີຍ. ນີ້ມາຮອດເຮືອນເພິ່ນ ມາຮອດເຮືອນ ນີ້ ນີ້ເອີຍ ມານີ້ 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 ປານຍັງບໍ່ທັນລຸກຊ້ຳ. ຖືວ່າເຮົາມາຮອດເຮືອນນະພີ່ນ້ອງ ແຕ່ວ່າມັນຍັງບໍ່ທັນຈັກຫຍັງດອກ. ມານີ້ ມານີ້ ໂອ້ຍ ນີ້ ໂອ້ຍ ມານີ້ ອີຫຍັງ ເປັນຈັ່ງໃດ? ເຈັບທ້ອງ. ເອົາບໍ່ເງິນ? ເອົາ. ຖືວ່ານີ້ແມ່ນລູກສາວຂອງພໍ່ຜູ້ທີ່ຫ່າງຈາກລູກໄປປະມານ 9 ປີເນາະ ແຕ່ວ່າທຳອິດພໍ່ຊິຝາກໃຫ້ເງິນລ້ານໜຶ່ງ ແຕ່ວ່າສຸດທ້າຍມາໃຫ້ 500,000 ເນາະ ໃຫ້ 500,000 ແລ້ວກະຢາກຂໍເຟສນຳລູກສາວເພິ່ນນະ ຂໍເຟສນຳແດ່ເດີ ມາພີ້ ຈັ່ງໃດ ພໍ່ຢາກມາຢາມ ໃຫ້ມາຢາມຢູ່ບໍ່? ໃຫ້. ເຈົ້າກໍເວົ້າຕິ ເງິນນີ້ 500,000 ນີ້ ເປັນຈັ່ງໃດກໍເວົ້ານຳພໍ່ຕິ ເອົາ ຂອບໃຈພໍ່ຕິ. ຂອບໃຈທີ່ໃຫ້ເງິນຂ້ອຍ 500,000 ຂໍໃຫ້ພໍ່ຢູ່ດີມີແຮງ. ໂອ້ ມີສຸຂະພາບແຂງແຮງເຫິງໆ. ເອີ ກຳລັງຕື່ນແຕ່ນອນໄດ໋ນີ້ ບໍ່ທັນສວຍໜ້ານີ້ ໜຶ່ງ ສອງ ສາມ ສີ່ 500,000 ເນາະ ນີ້ເງິນຂອງພໍ່ເພິ່ນຝາກມາໃຫ້ລູກສາວເພິ່ນ 500,000 ທີ່ວ່າຫ່າງຈາກລູກໄປປະມານ 8 ປີ 9 ປີເນາະ ແຕ່ລູກສາວຍັງປະມານ 3-4 ປີ ແຕ່ວ່າບໍ່ໄດ້ເຫັນໜ້າພໍ່ເລີຍບໍ່? ເຫັນ ແຕ່ວ່າບໍ່ໄດ້ເຫັນ ເຫັນແຕ່ໂທລະສັບ. ແຕ່ວ່າພໍ່ເຈົ້າໃຫ້ເຈົ້າເອົາເງິນໄປຊື້ຊິມເດີ. ໂດຍ ເອົາເງິນໄປຊື້ຊິມ ແລ້ວກະມານັ້ນໃຫ້ເຂົາຕັ້ງໃຫ້ເນາະ ເງິນນີ້ ເອົາເງິນໃຫ້ນ້ອງເພິ່ນເນາະ. ເອົ້າ ອວຍພອນໃຫ້ພໍ່ມີຄວາມສຸກຕິ. ຂອບໃຈເດີພໍ່ ຂໍໃຫ້ພໍ່ຢູ່ດີມີແຮງ ມີຄວາມສຸກເຫິງໆ ບັດບຸນບ້ານກໍມາຢາມລູກແດ່. ບຸນບ້ານມື້ໃດ ບຸນບ້ານ? ມື້ວັນພຸດ ວັນທີ ບໍ່ແມ່ນ ເຂົາປະກາດໃໝ່ເດີ. ເອີ ວັນພະຫັດ. ບໍ່ແມ່ນ ພຸ້ນ ເດືອນໜ້າພຸ້ນ. ເງິນບໍ່ຈື່. ອັນນີ້ເນາະ ກໍຖືວ່າລູກສາວເນາະ ຫຼືວ່າທຸກຄູ່ທຸກຄົນ ເຮົາຢາກໃຫ້ບ່າວສົງນີ້ເອົາເງິນໃຫ້ຜູ້ໃດ ຫຼືວ່າເປັນຈັ່ງໃດມາຈັ່ງໃດ ກໍຕິດຕໍ່ມາໄດ້ເນາະ ເພາະວ່າມື້ນີ້ເຮົາກໍໄດ້ມາຫານ້ອງເພິ່ນຢູ່ບ້ານກະເພີ ແຕ່ວ່າຫ່າງຈາກກັນປະມານ 7-8 ປີພຸ້ນແຫຼະ ຫາກແຕ່ວ່າລູກສາວກັບພໍ່ນີ້ຈະແມ່ນໜ້າຄືກັນເດ້ ໜ້າຄືກັນ ໜ້າຕາດັງຄົມເນາະ. ຄັນໃຜຢາກເຫັນພໍ່ມາຢາມ ດຽວບ່າວສົງຊິມາຖ່າຍຄລິບໃໝ່ວ່າ ພໍ່ເພິ່ນເປັນຈັ່ງໃດມາຈັ່ງໃດເນາະ. ຊື່ເຄັງບໍ່? ຊື່ພໍ່ຈັ່ງໃດ? ພໍ່ເຄັງ. ເອີ ເບິ່ງຫັ້ນ ເງິນນີ້ພໍ່ວ່າໃຫ້ແຕ່ລູກກັບແມ່ເຖົ້າເດີ ເມຍບໍ່ໃຫ້ເດັດຂາດ ເມຍວ່າ ພໍ່ວ່າບໍ່ໃຫ້ເມຍເດັດຂາດ ໃຫ້ແຕ່ແມ່ເຖົ້າກັບລູກສາວໂດຍສະເພາະ. ເອົ້າ ຖືໄວ້ ບັດນີ້ຊື້ຊິມ ຊື້ຊິມຫຼັກຫຍັງ? ຫຼັກ 9. ຫຼັກ 9 ຫຼັກ 5 ຕິ ມັນຈັ່ງແຮງ. ໂດຍ ຊື້ຊິມຫຼັກ 5 ແລ້ວກໍທັກໄປຫາເຟສພໍ່ເດີ. ໂດຍ. ເຟສພໍ່ເຈົ້າຊື່ຫຍັງ ເຟສພໍ່ເຈົ້າ? ພາສາໄທກໍອ່ານບໍ່ອອກ. ຊື່ໂນດ ຊື່ໂນດ. ຊິໄປໂຮງຮຽນບໍ່ນີ້? ຂ້ອຍເຈັບທ້ອງ ບໍ່ໄດ້ໄປ. ຮະ ເຈັບທ້ອງອີກ? ເຈັບແບບໃດທ້ອງຫະ? ມັນເຈັບເປັນບາດເປັນບາດ. ໂອ້ ເຈົ້າບໍ່ໄດ້ກິນເຂົ້າຄັບວ່າ? ຂ້ອຍກິນ ຂ້ອຍຕື່ນມາຂ້ອຍກໍເຈັບທ້ອງ. ນະ ເຫັນບໍ່ ໄປໂຮງຮຽນຕ້ອງກິນເຂົ້າກິນນ້ຳຕົງເວລາ. ຮ້ອງເພງສາຍລາວຢູ່ ໄດ້ຢູ່ຕິ? ໄດ້ຢູ່ເນາະ. ໜຶ່ງບວກໜຶ່ງເປັນເທົ່າໃດ? ສອງ. ບາດນີ້ ມ.ໃດນີ້? ມ.1. ມ.1. ສອງບວກສອງ? ສີ່. ສອງລົບໜຶ່ງ? ສອງ ເຫຼືອໜຶ່ງ. ໂອ້ ໄປ ເອົາເງິນໄປຊື້ຊິມຫັ້ນ. ໂອ້ຍ. ໂອ້ ໄປລະພີ່ນ້ອງ ໄປລະ. ໂອ້ ຖືວ່າບໍ່ທຳມະດາເນາະ ເຈັບທ້ອງເນາະ. ກໍຝາກກົດໄລກົດແຊຄລິບຕໍ່ໄປເນາະ. ຖ້າວ່າມີຄົນຢາກໃຫ້ບ່າວສົງໄປຫາພີ່ນ້ອງ ຫຼືວ່າຫາຄົນອື່ນກໍທັກມາໄດ້ເນາະ.